ບໍ່ ລົດອັນທີ່ວ່າກ່ອນໜ້າວ່າຢາກຂາຍນະເນາະ? ໂດຍ. ເຮົາຂາຍລົດ ບໍ່ໃຫ້ຂາຍ. ອັນໃດກໍ ບໍ່ໃຫ້. ເລື່ອງໜີ້ເລື່ອງສິນນີ້ບໍ່ມີແລ້ວດຽວນີ້ເນາະ? ເບິດແລ້ວເດ້ເນາະ? ຍັງຢູ່ບໍ່? ຍັງ. ຮະ? ເຈົ້າເວົ້າມາໂລດນ້ອງ ເຈົ້າເວົ້າມາດັງໆໂລດ ຄັນເວົ້າຄ່ອຍນະ ບໍ່ຊຽງບໍ່ໄດ້ຍິນ ແລ້ວກະທັງພີ່ນ້ອງເພິ່ນນີ້ຟັງບໍ່ເຂົ້າໃຈ ໃຫ້ເຈົ້າເວົ້າມາດັງໆໂລດ. ໂດຍ. ເຮົາຍັງອຸກ ຍັງບໍ່ແຕ່ງຮີດນີ້. ແຕ່ງຮີດ? ໂດຍ. ແຕ່ງຮີດຫຍັງອີກລະບັດນີ້? ຮີດເຮົາຍັງບໍ່ແຕ່ງ. ຮີດແຕ່ງຜົວເມຍນີ້ບໍ່? ໂດຍ. ນະເນາະ ຖືວ່າຕັ້ງແຕ່ມື້ມາສົ່ງເນາະ ຈົນຮອດມື້ນີ້ ກໍຖືວ່າກັບເຂົ້າມາຮອບນີ້ເນາະ ໜ້າບ້ານເຮືອນຊານ ມອງໄປທາງເຮືອນເທິງຊານເນາະ ກໍຖືວ່າປ່ຽນແປງຫຼາຍສິ່ງຫຼາຍຢ່າງເນາະ. ຫຼັກໆເລີຍກໍໜ້າຈະເປັນຈຸດຕົງທີ່ວ່າລະບຽງ ຜົວລາວຕັ້ງແຕ່ກ່ອນລາວຢູ່ນີ້ກໍຈະເຮັດຂີ້ຕະໄພ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ຫັ້ນຫັ້ນແຫຼະພີ່ນ້ອງເນາະ. ແລ້ວກໍມີໄມ້ອັດມາປິດກັ້ນເພື່ອບໍ່ໃຫ້ລົມພັດ ຊຶ່ງມັນເປັນລະບຽງແບບນີ້ນີ້ບໍ່ໜ້າເຮັດຫ້ອງຄົວພີ່ນ້ອງເນາະ. ກໍເລີຍແນະນຳບອກທາງນ້ອງເພິ່ນແລ້ວກ່ອນໜ້າ ມາມື້ນີ້ກໍເລີຍເຂົ້າມາເບິ່ງນຳກັນເນາະ. ຕັ້ງແຕ່ມາສົ່ງທາງນ້ອງເພິ່ນມື້ນັ້ນພຸ້ນແຫຼະພີ່ນ້ອງເອີຍ ບຸກນຳກັນໄປຕາດສະແລນ ໃຊ້ເວລາປະມານ 3 ຊົ່ວໂມງເພື່ອໄປເພື່ອມາເນາະ. ເອົາ ກໍຖືວ່າກັບມາຄືນຢູ່ບ້ານເຮືອນຊານດັ່ງເກົ່າດັ່ງເດີມເນາະ. ຫຼັງນີ້ກໍແມ່ນດັ່ງຂອງທາງຜູ້ໃຫຍ່ໃຈບຸນເນາະ ເພິ່ນກໍໄດ້ຊົດຊ່ອຍ ຫຼືວ່າມອບໝາຍມອບງານໃຫ້ທາງສະພານບຸນສ້າງບ້ານເຮືອນຊານໃຫ້ເນາະ. ນີ້ແຫຼະພີ່ນ້ອງເອີຍເນາະ ກໍເອົາ ຖືວ່າກັບຄືນສູ່ອ້ອມກອດອີກຮອບໜຶ່ງ ແຕ່ວ່າກະຄືເຮົາຮູ້ກັນຫັ້ນແຫຼະເນາະ ທາງຄອບຄົວເພິ່ນກະຫົວໜ້າຄອບຄົວເນາະ ເຮັດແນວທາງທີ່ມັນບໍ່ດີ ຕອນນີ້ກະໄປບຳບັດແລ້ວພີ່ນ້ອງເນາະ. ທາງພໍ່ນ້ອງເປວກໍໄດ້ມອບເງິນຈຳນວນ 7,500,000 ກີບ ແລ້ວກໍສົ່ງຕໍ່ຈາກທາງນ້ອງຂອງທາງບ່າວສອນຄຳເນາະ ດຳເນີນການ ກໍຢູ່ບຳບັດນີ້ 2 ປີພີ່ນ້ອງເນາະ. ມີແຕ່ວ່າເຮົາກໍມາຕິດຕາມທາງຄອບຄົວລາວບາດນີ້ເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກໍຈັ່ງວ່າຈັ່ງຄຸຍນຳກັນເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມ ເວລາປະມານບ່າຍ 2 ໂມງແລ້ວພີ່ນ້ອງເນາະ. ສະພາບອາກາດເນາະ ແດດຮ້ອນເອົ້າ ບໍ່ຄຶ້ມຟ້າຄຶ້ມຝົນ ມື້ນີ້ຮ້ອນເອົ້າຢ່າງດຽວ ໂອ້ຍເນາະ. ເອົາ ມີແຕ່ວ່າຫັ້ນແຫຼະພີ່ນ້ອງ ເຂົ້າໄປຖາມເບິ່ງທາງນ້ອງອອນກ່ອນເນາະ. ຫຼັງຈາກເລື່ອງລາວແນວບໍ່ດີກະຜ່ານພົ້ນໄປ ແນວດີໆກະເລີ່ມເຂົ້າມາເນາະ ຢູ່ກັບລູກກັບເຕົ້າ ສາມສີ່ຄົນແມ່ລູກເນາະ. ນີ້ແຫຼະ ທາງນ້ອງເພິ່ນກໍຍັງຢູ່ເຮືອນຊານ ເຮັດກິນຫຍັງເດ້ນີ້ເນາະ ຫອມແທ້ນີ້ ເຮັດຢູ່ເຮັດກິນຫຍັງນີ້ເນາະ. ອ້າວ ເປັນຈັ່ງໃດ? ອ້າວ ສະບາຍດີ ທາງນ້ອງອອນ. ເອົາ ຄັບ ໄປກ່ອນເນາະ. ຄົນນ້ອຍນອນບໍ່? ເອື້ອຍເອົາໄປ. ໂດຍ ເອົາ ຖືວ່າເຮືອນຊານກະເນາະ ສະອາດສະອ້ານ ສົມວ່າຄົນຢູ່ເນາະ ເພິ່ນວ່າ. ໂດຍ. ຖ້າບໍ່ມີຄົນຢູ່ກະເຮືອນຊານກະຄືວ່າເສົ້າໝອງໝອງຄ້ຳ. ໂດຍ. ຕາມມາກະບໍ່ວ່າແລ້ວບາດນີ້ເນາະ ມີໜູ ມີນົກ ມີຫຍັງແຫຼະມາໃສ່ນອນໃສ່ເຮືອນພີ່ນ້ອງເອີຍເນາະ. ໂດຍ. ເຮົາເມືອເຮືອນເຮົາສົກປົກ. ໂດຍ ເອົາມານັ່ງນີ້ກ່ອນກໍໄດ້ຊະນ້ອງອອນ ດຽວຈັ່ງຂຶ້ນໄປເບິ່ງເທິງ. ກັບມາຮອດເຮືອນເຮົາ ເຮັດໃຫ້ສະອາດ. ໂດຍ ກັບມາຕັ້ງແຕ່ມື້ນັ້ນນະແມ່ນພາກັນລຸຍເລີຍນະນີ້ເນາະ. ໂດຍ. ອໍ ດີແລ້ວ ດີແລ້ວບາດນີ້ເນາະ. ໂດຍ ເຮືອນຊານກໍຊິໄດ້ສະອາດສະອ້ານ ບໍ່ໃຫ້ມັນເສົ້າມັນໝອງ. ມັນເສົ້າມັນໝອງກໍມັນຊິເປັນຄືຄົນໄດ໋ເນາະ. ໂດຍ. ມອງໄປມັນກໍບໍ່ດີບໍ່ງາມເນາະ. ໂດຍ. ອັນນີ້ກໍຄືກັນຫັ້ນແຫຼະ ຂຶ້ນຢູ່ກັບເຮົາ ບຳບັດ ຂຶ້ນຢູ່ກັບເຮົາດູແລໃນການຮັກສາເນາະ ເຮືອນຊານລານແປ້ນ. ໂດຍ. ເນາະ ອັນນີ້ບໍ່ລົດອັນທີ່ວ່າກ່ອນໜ້າວ່າຢາກຂາຍນະເນາະ? ໂດຍ. ເຮົາຂາຍລົດ ເຮົາບໍ່ໃຫ້ຂາຍ. ອັນໃດເກາະ? ບໍ່ໃຫ້ຂາຍ. ເອີ ບໍ່ ກ່ອນໜ້າຄືວ່າທີ່ວ່າຍັງບໍ່ທັນໄດ້ເງິນຄ່າຮັກສາບຳບັດຜົວເຈົ້ານະ. ໂດຍ. ຕອນປຶກສາກັນກັບທາງອາຍະນະວ່າຊິເອົາຄັນນີ້ເນາະ. ໂດຍ. ຄັນນີ້ຊື້ເທົ່າໃດເກາະນີ້ນະ? ເຮົາບໍ່ຮູ້. ໃຜມາມອບໃຫ້ເຈົ້າ? ບ່າວບາລີ. ກໍຊິຢູ່ໃນຊ່ວງລາວໆ ສ່ຳກັບລົດນ້ອງຮອນດ້ານີ້ເນາະ. ໂດຍ. ພໍໆກັນນັ້ນແຫຼະ. ເອົາ ດີແລ້ວບັດນີ້ເນາະ ກໍ ໂດຍ. ເລື່ອງໜີ້ເລື່ອງສິນນີ້ບໍ່ມີແລ້ວດຽວນີ້ເນາະ ເບິດແລ້ວເນາະ. ຍັງຢູ່ບໍ່? ຍັງ. ຮະ? ໜີ້ຫຍັງ? ເຮົາ ໜີ້ຫຍັງ? ແມ່ນຫຍັງເກາະ? ເຈົ້າວ່າຫຍັງ? ເຮົາຍັງອຸກ. ເຈົ້າເວົ້າມາໂລດນ້ອງ ເຈົ້າເວົ້າມາດັງໆໂລດ ຄັນເວົ້າຄ່ອຍນະບໍ່ຊຽງບໍ່ໄດ້ຍິນ ແລ້ວກໍທາງພີ່ນ້ອງເພິ່ນນີ້ຟັງບໍ່ເຂົ້າໃຈ ໃຫ້ເຈົ້າເວົ້າມາດັງໆໂລດ. ໂດຍ. ເຮົາຍັງອຸກ ຍັງບໍ່ແຕ່ງຮີດນີ້. ແຕ່ງຮີດ? ໂດຍ. ແຕ່ງຮີດຫຍັງອີກລະບັດນີ້? ຮີດເຮົາຍັງບໍ່ແຕ່ງ. ຮີດແຕ່ງຜົວເມຍນີ້ບໍ່? ໂດຍ. ປ້າ ເທົ່າໃດປີນີ້ຍັງບໍ່ທັນໄດ້ແຕ່ງຢູ່ ຍັງບໍ່ທັນໄດ້ຜູກຂໍ້ຕໍ່ແຂນຊ້ຳບໍ່? ໂດຍ. ຈັກປີແລ້ວຊຸມເຈົ້າອັນຢູ່ນຳກັນ? ເຮົາຢູ່ເຮືອນຜົວເຮົາ 9 ປີແລ້ວ. ໂອ້ ຍັງບໍ່ໄດ້ແຕ່ງຮີດ. ປ້າ ບັດນີ້ຊິແຕ່ງຮີດບັດນີ້. ໂດຍ. ເອົາ ຜົວບໍ່ຢູ່ຊິແຕ່ງຮີດໄດ້ບໍ່ເນາະ? ເອື້ອຍອ້າຍເຮົາໃຫ້ແຕ່ງ. ເອື້ອຍເຈົ້າໃຫ້ແຕ່ງຮີດ. ໂດຍ. ເຮົາວ່າຖ້າຂາຍມັນປີໜ້າກ່ອນ. ເຈົ້າໄປເຮືອນ ເຮົາໄປເຮືອນເອື້ອຍອ້າຍຄືນບໍ່ໄດ້. ແຕ່ງຮີດນີ້ຄ້າຍໆແບບວ່າຈ້ຳຜີຈ້ຳຫຍັງໄວ້ຊີ້ບໍ່? ໂດຍ. ຖ້າບໍ່ເຮັດເດ້ຊັ້ນເນາະ. ຈ້ຳຜີແລ້ວກໍຄືນເຮືອນບໍ່ໄດ້ຄະລຳ. ອັນນີ້ຖືວ່າຍັງຜິດຢູ່ບໍ່ນີ້ລະ? ໂດຍ. ເອີ ຄ່າໃຊ້ຈ່າຍໃນການແຕ່ງຮີດ ແລ້ວກໍຈ້ຳຜີຈ້ຳຫຍັງຈັ່ງຊີ້ນີ້ກໍແພງຢູ່ບໍ່? ຖ້າແຕ່ເກົ່າ. ບໍ່ໄດ້ແພງ. ເທົ່າໃດເນາະ? ໄດ້ ປະມານເທົ່າໃດ? ປະມານ ການໃຊ້ຈ່າຍ ປະມານ 10 ລ້ານ. 10 ລ້ານ. ອໍ 10 ລ້ານບໍ່ນ້ອຍ. ເອີ ໝູໄກ່ຍາມນີ້. ເອີ ແມ່ນຫຍັງລູກເຈົ້າເປັນຫຍັງລາວທິນ? ໄປປົດເອົາກ່ອນ ເປັນຫຍັງເຮັດເອງໃຫ້ເອງລະບາດນີ້. ຊິຍາມ ຊິຍາມ ເກີດກອບແລ້ວ. ເອົາ ເກັ່ງໆ ບໍ່ໃຫ້ ບໍ່ໃຫ້ ບໍ່ແມ່ນລາວຢາກນອນບໍ່? ໂດຍ ລູກເຮົາບໍ່ສະບາຍ. ພີ່ ໃຫ້ລາວມານອນນີ້ ນອນນີ້ກໍໄດ້ນີ້ເນາະ. ອັນລາວເປັນໄຂ້ຊັ້ນບໍ່ເນາະ? ເນາະ ນະ ນະ. ກິນແລ້ວບໍ່ເຂົ້າ? ກິນແລ້ວ. ລູກເຈົ້າໄດ້ສະກິນແລ້ວບໍ່? ລູກເຮົາບໍ່ກິນ ບໍ່ສະບາຍ. ເປັນໄຂ້. ຫາກິນຢາ. ຫາຊື້ຢາແລ້ວ. ເອີ ກິນແລ້ວບໍ່? ໂດຍ. ເນາະ ອັນນີ້ແຫຼະພີ່ນ້ອງເອີຍເນາະ ອັນນີ້ແຫຼະ ແມ່ກໍຄືແມ່ ລູກກໍຈັ່ງວ່າລູກ ຍາມລູກເຈັບລູກໄຂ້ນີ້ ໂອ້ຍ ເມື່ອຍແທ້ໆເລີຍພີ່ນ້ອງເອີຍເນາະ. ເຮົາເວົ້າຂໍເອື້ອຍອ້າຍເຮົາ ຖ້າເຮົາຂາຍມັນກ່ອນ ຊຶ່ງເຮົາແຕ່ງ ຮີດມັນ ຜົວບໍ່ຢູ່ກໍແຕ່ງ ມັນ ແຕ່ງໃຊ້ງົບກໍຄ່ອນຂ້າງຫຼາຍເນາະ. ໂດຍ. ເອີ ບໍ່ໄຫວແລ້ວພີ່ນ້ອງເນາະ ຕັ້ງວ່າ 10 ລ້ານ ປະມານ 400 ກວ່າ 400 ກວ່າດອນ ນັ້ນກໍຊິເວົ້າກັນເປັນເງິນດອນກໍ ເອົາ ຫັ້ນແຫຼະເນາະ ມີແຕ່ວ່າເລື່ອງນີ້ກໍຂຶ້ນຢູ່ກັບເຈົ້າຫັ້ນແຫຼະເນາະ. ໂດຍ. ເພາະວ່າເລື່ອງນີ້ມັນກະ ນີ້ແຫຼະພີ່ນ້ອງ ທາງຜູ້ໃຫຍ່ເພິ່ນກະຊ່ອຍມານີ້ກໍຖືວ່າ ໂອ້ ດຽວເພິ່ນຊ່ອຍເລື່ອງລາວ ທາງຜົວເຈົ້ານີ້ກໍຖືວ່າຫຼາຍເຕີບແລ້ວເນາະ. ໂດຍ. ແລ້ວກໍຫຼາຍຊ່ອງທາງພີ່ນ້ອງ ທີມງານຫັ້ນແຫຼະ ມັນກໍເລື່ອງໃດເລື່ອງໜຶ່ງ ເຮົາກໍຊ່ອຍກັນເອງຫັ້ນແຫຼະບັດນີ້ເນາະ. ໂດຍ. ອັນຕານາງນີ້ກໍເອົາມາແລ້ວນີ້ເນາະ. ໂດຍ ລາວໃຫ້ແລ້ວ. ມີຈັກກໍກະນ້ອງຕານາງ? ສີ່ກໍ. ສ ສີ່ກໍ. ໂດຍ. ແຕ່ກ່ອນນີ້ອ້ອມເຮືອນນີ້ບໍ່? ອ້ອມໝົດເຮືອນນີ້. ອ້ອມເບິດເຮືອນ. ໂດຍ. ບັດນີ້ອັນນ່າ ບັດຊິເອົາໄປຂາຍກໍໄດ້ກຸອອກມາ. ໂດຍ. ບັດນີ້ຊິໄດ້ອັນອ້ອມອີກຢູ່ບໍ່ ໃສ່ເຮືອນເຈົ້າ? ອ້ອມອີກ ຖ້ານ້ອງຜົວເຮົາຄາວຽກກ່ອນ. ເປັນຈັ່ງໃດຊະ ນ້ອງຜົວເຈົ້າເຮັດງານຫຍັງຊະດຽວນີ້ນະ? ນ້ອງສອນ ໄປຂຶ້ນກ້ວຍ. ຂຶ້ນກ້ວຍຄືເກົ່າ. ໂດຍ ແກ່ກ້ວຍເຂົາ. ເອົ້າ ຍັງບໍ່ໄດ້ຖາມເລີຍ ເປັນເອກະສານໃນການຢືນຢັນທັງຜົວລາວ ທັງຜົວເຈົ້ານີ້ ບ່າວສອນຄຳນີ້ ໂອເຄແລ້ວບໍ່? ອະນຸມັດແລ້ວເນາະ? ໂດຍ. 2 ປີແມ່ນບໍ່? ໂດຍ. ເອົາ 2 ປີພີ່ນ້ອງເນາະ ບຳບັດກະຊິໂອເຄຢູ່ດອກເນາະ. ໂດຍ. ເອົາອອກມາ ຖ້າວ່າບໍ່ໂອເຄກໍຈັ່ງວ່າກັນອີກບາດນີ້. ອ່ະ ດຽວອັນ ພາຂຶ້ນໄປເບິ່ງເທິງເຮືອນນີ້ເດີ. ໂດຍ. ເບິ່ງຊົມບັນຍາກາດ ເບິ່ງເທິງເຮືອນຊານກ່ອນ. ທາງອັນບໍ່ຈັນເພິ່ນເຂົ້າມາຢູ່ບໍ່ນ້ອງ? ໂດຍ. ເພິ່ນເມືອແຕ່ເຫິງແລ້ວບໍ່ ທາງບໍ່ຈັນ? ເມືອແລ້ວ. ຂຶ້ນໄປເບິ່ງກ່ອນເນາະ. ໂອ້ ດື້ແລ້ວນີ້ກໍເນາະ. ໂດຍ. ຄືແບບນີ້ ຫາສາດມາປູບາດນີ້ ປູແລ້ວກໍໃຫ້ລູກຫຼິ້ນຢູ່ນີ້. ໂດຍ. ມັນຈັ່ງເຢັນ. ໂດຍ. ແຕ່ວ່າປິດປະຕູເຮືອນໂຕນີ້ໄວ້ເນາະ. ໂດຍ. ຄັກແລ້ວນີ້ເນາະ. ໂອ້ ອັນນີ້ຍັງໃຊ້ງານໄດ້ຢູ່ບໍ່ນ້ອງ? ໃຊ້ໄດ້. ເອົາມາແຕ່ໃສຊະໂຕນີ້ນະ? ເຮົາຂຶ້ນແຕ່ນຳສ້າງ. ອໍ ຈາກບໍ່ນ້ຳຫັ້ນບໍ່? ໂດຍ. ອັນນີ້ກໍບໍ່ໄດ້ໃຊ້ແລ້ວ ເລີຍດຶງຂຶ້ນມາໄວ້ກ່ອນ. ນ້ຳໝົດແລ້ວເຮົາຂຶ້ນ. ນ້ຳບໍ່ມີກໍໄດ້ເອົາຂຶ້ນມາໄວ້. ໂດຍ. ດຽວມັນຊິອັນໄໝ້ແດ່ເນາະ. ກິນຢານອນ ເຮັດໄດ້ຊະເນາະ. ໂດຍ. ເປັນໄຂ້ ເບິ່ງທາງເຮືອນຊານເນາະ ເປັນຈັ່ງໃດ? ອໍ ອັນມັນແມ່ນຫຍັງນະ ຄືໄໝ້ເປັນແນວນັ້ນນະ ເຮືອນເຈົ້າ? ຫົວເຮົາຈູດ. ຫົວຈູດບໍ່ນັ້ນນະ? ໂດຍ. ດັງໄຟ. ໂອ້ຍ ດີແຕ່ບໍ່ໄໝ້ເຮືອນເນາະ. ໂດຍ. ແມ່ນບໍ່ ອັນສັງກະສີດຳໆ ໃນພື້ນນີ້ນະ? ພວກເຮົາເຫັນຍຸງຫຼາຍ. ຮະ? ພວກເຮົາເຫັນຍຸງຫຼາຍ ພວກເຮົາຈູດໝົດ. ເຫັນຍຸງ? ໂດຍ. ເຫັນຍຸງເລີຍຈູດໄຟເລີຍ? ໂດຍ. ໂອ້ຍເນາະ ເປັນກັນຈົນວ່າໄໝ້ເບິດ. ເດີ ອັນນີ້ເນາະ ສັງກະສີຈົນເປື່ອຍຈົນອັນນີ້ເບິດເລີຍ. ດີແລ້ວບໍ່ໄໝ້ເຮືອນເນາະ. ຊັ້ນນະພໍແຮງ ອຸກອັ່ງມະໂນນັງອີກ. ເອົາເນາະ ກໍດີແລ້ວລະເນາະ ມັນເລື່ອງນັ້ນກໍຜ່ານໄປກ່ອນເນາະ. ໂດຍ. ຫຼັງຈາກອັນເລື່ອງລາວຜ່ານໄປແລ້ວ ໃນຕອນນີ້ທາງນ້ອງອອນນີ້ເປັນຈັ່ງໃດ ຄວາມຮູ້ສຶກ ດີຂຶ້ນບໍ່ ຫຼືວ່າບໍ່ດີ ຫຼືວ່າຍັງມີທຸກກາຍທຸກໃຈຢູ່? ອໍ ຄ່ອຍໆດີ. ແຕ່ວ່າບໍ່ເຖິງກັບດີບາດດຽວເນາະ. ໂດຍ. ແຕ່ວ່າກໍດີຢູ່ຫັ້ນແຫຼະເນາະ. ໂດຍ. ດີແຫຼະພີ່ນ້ອງເອີຍເນາະ ດີກໍຕົງທີ່ວ່າຜູ້ໃຫຍ່ເພິ່ນກໍຍື່ນມືມາຊົດຊ່ອຍ ເພິ່ນບໍ່ປະບໍ່ຖິ້ມເນາະ ເລື່ອງລາວ. ແຕ່ວ່າຖ້າເພິ່ນບໍ່ຊ່ອຍເຂົ້າມານີ້ ໂອ້ຍ ຍັງອຸກອັ່ງໄດ໋ ບອກເລີຍໂລດໄດ໋ນີ້. ມອງໄປນີ້ມືດເບິດທີບແຫຼະ. ອັນນີ້ດີ ຍັງວ່າເພິ່ນຄອຍແກ້ທາງແກ້ບັນຫາໃຫ້ ມັນກໍເລີຍກັບອັນນີ້ແຫຼະເນາະ. ໂດຍ. ກັບຄືນມາສູ່ເຮືອນຊານນີ້ແຫຼະ. ວັນນີ້ຢູ່ນີ້ກໍຢ່າໄປ ມີຫຍັງກໍກິນເນາະ ມີເກືອກໍກິນ ຢູ່ເຮືອນຢູ່ຊານນີ້ແຫຼະ ໄຄບາດນີ້. ອັນຈັກປີແລ້ວກໍຜູ້ນີ້? 3 ປີ. ນ້ອງອັນວັນດີນອນແລ້ວເນາະ? ໄປຫຼິ້ນ. ວັນດີເດ້ເນາະ ຜູ້ນ້ອຍເນາະ. ໂດຍ. ເຂົາເອີ້ນວັນໃໝ່. ວັນໃໝ່ບໍ່? ໂດຍ. ວັນໃໝ່ວັນດີເນາະ ແຕ່ກ່ອນຊື່ຫຍັງເກາະ? ວັນດີລະ. ປ່ຽນຊື່ວັນໃໝ່ແລ້ວເນາະ. ໂດຍ. ວັນດີນີ້ສະແດງວ່າບໍ່ດີເນາະ ເປັນວັນໃໝ່ດີກວ່າ. ໂດຍ. ເອົາ ຕາມນັ້ນແຫຼະ ອ້າຍກໍເຂົ້າມາຢ້ຽມມາຢາມຕັ້ງແຕ່ ນຳຕົວສົ່ງມາຕັ້ງແຕ່ມື້ນັ້ນແຫຼະເນາະ. ໂດຍ ຈະມາມື້ນັ້ນແລ້ວກໍບໍ່ໄດ້ເຂົ້າມາເລີຍ. ອັນທາງຜູ້ທີ່ວ່າມາມື້ນັ້ນເພິ່ນກໍເມືອແລ້ວບໍ່? ປ້າເຈົ້າບໍ່ຜູ້ນັ້ນ? ໂດຍ. ເຮົາເອີ້ນປ້າ. ເອີ້ນປ້າບໍ່? ໂດຍ ປ້ານັ້ນຮັບເຮົາ ເຮົາເມືອ. ຄັນປ້າບໍ່ຮັບ ເຮົາບໍ່ກ້າເມືອ. ດີແລ້ວ ດີແລ້ວເນາະ. ເປັນນ້ຳເປັນໃນກໍຍັງອັນນັ້ນຢູ່ລະວ່າ ຍັງໃຊ້ໝ່ອງອາບໝ່ອງໃນ. ອາບນ້ຳຢູ່ໃສຊະ? ໄປອາບນ້ຳຫ້ວຍ. ນ້ຳຢູ່ໃນໝ່ອງອັນບໍ່ນີ້ເບິດແລ້ວເນາະ? ໝົດ. ໂອ້ ພາລູກເຕົ້າໄປອາບນ້ຳຫ້ວຍ. ໂດຍ. ໄກຢູ່ບໍ່ຊະນ້ຳຫ້ວຍເນາະ? ໄກ. ລົງໄປທາງໃດນະ? ທາງນີ້. ຫ້ວຍລົງໄປນີ້ບໍ່? ໂດຍ. ອໍ ນ້ຳບາດານເນາະ ເບິດ ຄັນວ່າເຈາະນີ້ ໂອ້ ບໍ່ຕ່ຳກວ່າ 20 ລ້ານພຸ້ນເນາະ. ໂດຍ. ມັນແພງ ນ້ຳບາດານແຖວເຈາະນີ້ພີ່ນ້ອງ. ເອົາ ໂອເຄເນາະ ຕາມນັ້ນແຫຼະພີ່ນ້ອງເອີຍ. ໂດຍ. ບໍ່ໄດ້ ຂອບໃຈຫຼາຍໆ ເນາະ. ທາງບໍ່ໄລເນາະ ເປັນຈັ່ງໃດເນາະ? ຄັ້ງແລກບໍ່ນີ້? ຄັ້ງແລກ. ເຂົ້າມາທາງເຮືອນນ້ອງເພິ່ນ. ເອົາ ສະບາຍດີທາງອັນບໍ່ໄລນີ້ເດີນ້ອງເດີ. ສະບາຍດີເດີ. ໂດຍ ສະບາຍດີ. ຄັ້ງແລກເນາະ ທີ່ໄດ້ເຂົ້າມາເຮືອນນ້ອງຫຍັງນະ? ນ້ອງອອນ. ນ້ອງອອນເນາະ. ໂດຍ. ແຕກເບິດອັນນີ້ກັນເນາະ. ແຕ່ກະ ຜົວເຮົາຕີ. ຜົວລາວແຫຼະຕີ ຕີໝຸ່ນເບິດແລ້ວ ຫຍັງກະ ໝຸ່ນຈົນເບິດເນາະ. ເຮືອນຊານ. ແຕ່ບໍ່ເຜົາເຮືອນ. ເຜົາເລີຍເດ້. ເຜົາຢູ່ແຕ່ບໍ່ໄໝ້ບໍ່. ຈຸດໄຟ. ມອດ ມອດທັນເນາະ. ດີແຕ່ບໍ່ມີເຄື່ອງຂອງນຳທາງໃນຫຼາຍແລ້ວ ຈັ່ງໄໝ້ ຈັ່ງວ່າເອົາທັນເນາະ. ຄັນມີເຄື່ອງຂອງຢູ່ໃນຫຼາຍນີ້ ໄໝ້ເບິດແລ້ວ. ຢູ່ກັນຈັກຄົນເຮືອນຫຼັງນີ້? ຫົກຄົນ ຜົວເຮົາບໍ່ໄດ້ໄປ ຫົກຄົນ. ຫົກຄົນ ຕອນຢູ່ກັບຜົວ ແຕ່ຕອນນີ້ນັ້ນເປັນ ຫ້າ. ຫ້າເນາະ. ໂດຍ ເພາະວ່າລູກສີ່. ໂດຍ. ໂອ້ ລາວມີລູກສີ່ຄົນແລ້ວບໍ່? ລູກສີ່ໄດ໋ນີ້. ໂອ້ ລູກສີ່ເນາະ. ລູກສີ່ຄົນໄດ໋. ໂອ້ ມັນແຮ່ງຊິລຳບາກແລ້ວບັດນີ້ເນາະ ຢູ່ຜູ້ດຽວ. ເອົາລູກສີ່ຄົນນະພີ່ນ້ອງ. ບໍ່ມີຄົນຫາເຂົ້າຫານ້ຳເນາະ. ໂດຍ ຄັນວ່າໄປຫາຢູ່ຫາກິນນີ້ກໍຕ້ອງມີຄົນເບິ່ງລູກນ້ອຍອີກເດ້ນີ້ເນາະ. ໂດຍ ເຮົາບໍ່ໄດ້ໄປໃສ. ເປັນແບບນີ້ເນາະ. ເຮົາໄປບໍ່ໄດ້ປະລູກ. ຄັນວ່າຊິເອົາລູກໄປນີ້ ຍັງພໍແຮງແລ້ວ ແດດຊ່ຳເນາະ ຫາຢູ່ຫາກິນບໍ່ໄດ້ຫຼອກ. ໂອ້ຍເນາະ. ລູກໃຫຍ່ໄຄແນ່ ເຮົາໄປສະບາຍ ນີ້ລູກນ້ອຍ ເຮົາ ລູກຍັງນ້ອຍຢູ່. ໂດຍ ໃຊ້ເວລາຫັ້ນແຫຼະເນາະ. ອ້າຍ ບໍ່ໄດ້ຊະ ຊັ້ນຂ້ອຍລົບກວນແດ່ ອັນໄປເອົາອັນນັ້ນຫັ້ນເດີ ກັບເຂົ້າຫັ້ນແຫຼະ. ກັບເຂົ້າບໍ່? ເນາະ. ມາຝາກທາງນ້ອງເພິ່ນກ່ອນເນາະ. ໄຟຟືນຮຸ່ງຈັບດີຢູ່ບໍ່ເນາະ? ໂດຍ. ອໍ ມັນຄືຫຼາຍສາຍແທ້ ຄືມາຍຸງມາຍ້ວຍແທ້ນີ້. ໄຟຕໍ່ບໍ່ນີ້ນະ? ໂດຍ ຕໍ່ແຕ່ເຮືອນເຂົາ. ເບິ່ງດີໆເດີເນາະ ລູກເຕົ້າຍັງນ້ອຍຢູ່ ສາຍໄຟມັນຍັງມາຍ້ວຍຊ້ຳ. ອັນນີ້ກໍສາຍຢາງເນາະ ສາຍຢາງ. ເປີດໄວ້ໃຫ້ແດ່ເນາະ ໃຫ້ມັນໂລ່ງ ໃຫ້ລົມພັດອອກໄປເນາະ. ໄປ ດຽວລົງໄປລຸ່ມພຸ້ນແຫຼະເນາະ. ປິດໄວ້ເນາະ ບັດນີ້ລູກຍັງນ້ອຍຢູ່ ລະວັງເດ້ ຕົກເຮືອນເດ້ ດອກບັນໄດ. ໂອ້ ອັນເຮັດກິນຢູ່ໃສບາດນີ້ ໝ່ອງຫ້ອງຄົວຢູ່ໃສນະ? ອໍ ນະບໍ່ ເຮັດກິນ ຜົມກົງມ່ວງຫັ້ນບໍ່? ໂດຍ. ແລ້ວມັນລ້າງຖ້ວຍລ້າງຈານຢູ່ພຸ້ນບໍ່? ໂດຍ. ອັນນ່າ ເຄື່ອງຂອງເຈົ້າເບິດບໍ່ ອັນນັ້ນຢູ່ແຈນັ້ນນະ? ຂອງເຮົາ. ໝ່ອງລ້າງຖ້ວຍລ້າງບ່ວງຢູ່ພຸ້ນເນາະ. ໂດຍ. ໂດຍ ເອົາບໍ່ໄດ້ ເອົາໃຫ້ທາງນ້ອງເພິ່ນເດ້ກໍໄດ້. ເອົາ ຂອບໃຈ ໃຫ້ເດີນ້ອງເດີ. ໄກ່ກັບໝາກແຕງ ປີ້ງໄກ່ກັບໝາກແຕງ ຕຳໝາກແຕງຫັ້ນແຫຼະເນາະ. ໂດຍ. ແຈ່ວກິນ. ເອົາ ເອົາແຫຼະເນາະ ຈັ່ງໃດກໍດຽວມັນດີຂຶ້ນໄປເລື້ອຍໆດອກບາດນີ້ເນາະ. ໂດຍ. ກໍຍັງໄຄກວ່າຕອນລາວຢູ່ຢູ່ດອກ. ຕອນນັ້ນໜີປົບໜີແລ່ນ ເອົາຊີວິດໃຫ້ຕົວເອງລອດກໍຖືວ່າສຸດແລ້ວຕອນນັ້ນເນາະ. ໂດຍ. ຕອນນີ້ເຮົາມາຢູ່ບ້ານເຮືອນຊານກໍຖືວ່າດີຫຼາຍເດ້ ມີແຕ່ວ່າເຮົາປັບສະພາບຈິດໃຈ ໂດຍ ເຮົາເອງບາດນີ້ເດີ. ໂດຍ. ບຳບັດເຮົາເອງເນາະ ກໍໃຫ້ສຶກສາຢູ່ກັບລູກກັບເຕົ້າ. ໂດຍ. ດຽວກໍດີຂຶ້ນດອກເນາະ. ໂດຍ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງເດີ. ໂດຍ ຂອບໃຈຫຼາຍໆ ບ່າວຊຽງເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ບ່າວຊຽງໄປໃສມາໃສ ມີຄົນຮັກຄົນແພງ ຂໍໃຫ້ບ່າວຊຽງໄປໃສມາໃສ ໃຫ້ລອດປອດໄພ ທັງໝົດ FC ສູ່ຄູ່ສູ່ຄົນ ຂໍໃຫ້ຢູ່ດີມີແຮງໝົດ ຂໍໃຫ້ເທວະດາຮັກແພງທັງໝົດ FC ສູ່ຄູ່ສູ່ຄົນເດີ ທັງບ່າວຊຽງນຳ ສາທຸ. ເອົາ ຄືກັນເດີນ້ອງເດີ. ໂດຍ. ຈັ່ງໃດກໍສູ້ໆ ດຽວກໍຜ່ານພົ້ນໄປເນາະ. ໂດຍ. ດີເລື້ອຍໆ ແຫຼະພີ່ນ້ອງເອີຍເນາະ. ເອົາ ສ່ຳນັ້ນແຫຼະເນາະ ມີແຕ່ວ່າຊິເດີນທາງໄປຕໍ່ກ່ອນເດີ ເປັນກຳລັງໃຈໃຫ້ເນາະ. ໂອ້ຍ ໄປເນາະ ກິນເຂົ້າກິນຢາເນາະ ລູກເຕົ້າກະບໍ່ສະບາຍ. ນີ້ເລີຍພີ່ນ້ອງເອີຍເນາະ ທັງລູກນ້ອຍລາວ ທັງຜູ້ເອື້ອຍເອົາເນາະ. ໂອ້ຍເນາະ ລຸກຂຶ້ນມາລູກຫຼ້າ. ໄປ ເອົາໄປໃຫ້ແມ່ເດີ ເອົານ້ອງໄປໃຫ້ແມ່ ອຸ້ມດີໆເດີ. ເດີ່ນເຮືອນລາວນີ້ກໍກວ້າງເດ້ພີ່ນ້ອງເອີຍ ຮອດພີ້ແຫຼະ ກວ້າງຮອດພີ້ເນາະ ດຶງໄປພຸ້ນແຫຼະ ກໍກວ້າງຂວາງຢູ່ເນາະ. ໂອ້ຍ ເອົາ ກະເນາະ ລາວກະຍັງຄິດຫຼາຍຢູ່ແຫຼະພີ່ນ້ອງເນາະ ຍັງເສົ້າຍັງໝອງຢູ່ ກະຍັງສຽງລຳສຽງ ຄຳເວົ້າຄຳຈາກະຍັງບໍ່ຄ່ອຍມີເຫື່ອມີແຮງພໍປານໃດ. ເພາະວ່ານີ້ຍັງຊິເລີ່ມແລ້ວນີ້ພີ່ນ້ອງເນາະ ລູກເຕົ້າກະຢູ່ສີ່ຄົນ ລູກນ້ອຍຊ້ຳ ລູກເປັນໄຂ້ເປັນໄອຈັ່ງຊີ້ເນາະ ຍັງ ໂອ້ຍ ເບິ່ງໜ້າຊາວໜ້າຊາວຫຼັງ ມອງຊ້າຍມອງຂວາ ບໍ່ມີຄົນມາເບິ່ງມາແຍງນີ້ຍັງພໍແຮງເນາະ. ອັນນີ້ດີແຕ່ວ່າທາງນ້ອງສອນເດ້ພີ່ນ້ອງເນາະ ນ້ອງສອນທີ່ວ່າຄົນແລ່ນເອກະສານ ລາວມີວຽກ ລາວບໍ່ມີວຽກ ລາວກະພໍໄດ້ມາຊ່ອຍໃນເຮືອນໃນຊານນີ້ນະ ພໍເບິ່ງແຍງ ປະກອບປະຄອງຊ່ອຍເນາະ. ຖ້າຜູ້ນັ້ນບໍ່ເປັນອົກເປັນໃຈນີ້ ຍັງພໍແຮງນ້ອງອອນເນາະ ຈັກຊິເປັນຈັ່ງໃດແຫຼະພີ່ນ້ອງເອີຍເນາະ. ເອົາ ກໍຄືເພິ່ນວ່າຫັ້ນແຫຼະພີ່ນ້ອງເອີຍເນາະ ຫຼາຍຄົນກະຫຼາຍວ່າ ຫຼາຍວ່າກະຫຼາຍສາມັກຄີ ຄືເພິ່ນວ່າຫັ້ນແຫຼະເນາະ ເບິ່ງແຍງຮັກແພງນຳກັນທຸກສິ່ງທຸກຢ່າງ ຖ້າບໍ່ເບິ່ງບໍ່ແຍງ ປະຖິ້ມກັນ ມັນກະບໍ່ຄັກປານໃດແຫຼະພີ່ນ້ອງເນາະ. ເພິ່ນຈັ່ງວ່າໃຫ້ຮັກແພງ ເບິ່ງແຍງກັນ ກໍຍ້ອນຈັ່ງຊີ້ແຫຼະພີ່ນ້ອງເນາະ ຜ່ານພົ້ນໄປໂດຍດີ. ໄປ ເອົາລະພີ່ນ້ອງເນາະ ມາອັບເດດຢ້ຽມຢາມໃຫ້ພໍ່ແມ່ພີ່ນ້ອງ ອັບເດດຢ້ຽມຢາມເບິ່ງນຳກັນເນາະ. ດຽວມີໂອກາດໜ້າ ມື້ໜ້າມື້ໃນຈັ່ງເຂົ້າມາຢ້ຽມມາຢາມທາງນ້ອງເພິ່ນອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ມື້ນີ້ທາງພໍ່ນ້ອງເປວລາໄປກ່ອນ ພົບພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີ ສະບາຍດີ.